ດ້ ເພາະວ່າເຮືອເປັນເຮືອໜີເຮືອຫຼັງ ຈາກພີ່ນ້ອງບ້ານທ່າໂພ ຈາກພີ່ນ້ອງບ້ານຫົວຫາດ ຫຼືວ່າກຳລັງຄູ່ຄີສູສີ ຕີຄູ່ກັນມາ ຍັງບໍ່ມີໃຜໜີໃຜ ເບິ່ງບໍ່ອອກບອກບໍ່ໄດ້ ເປັນເຮືອໜີເຮືອຫຼັງ ຈາກລາວທອງ ລາວທອງກໍເປັນເຮືອໜີເຮືອຫຼັງ ລະຫວ່າງເທບພອນໄຊ ເທບພອນໄຊກໍເຮືອໜີເຮືອຫຼັງ ສີພາຍກໍດີ ເຮືອກໍດີ ກຳລັງຄູ່ຄີສູສີ ຫົວເຮືອຍັງສະເໝີເອີສະເໝີກັນ ໃຜຊິໄປໃຜຜູ້ໜຶ່ງ ຕ່າງຝ່າຍຕ່າງຊະນະມາ ຕ່າງຝ່າຍຕ່າງຊະນະມາ ທ່ຽວນີ້ໃຜຊິເອົາຊະນະໃຜ ຍັງບໍ່ບອກ ຍັງບອກບໍ່ໄດ້ ເທບພອນໄຊວ່າຊິໜີ ໜີບໍ່ໄດ້ ລາວທອງວ່າໜີ ລາວທອງວ່າຊິໜີ ເທບພອນໄຊໂອ້ໜີ ເອົາໜີໄດ້ແລ້ວ ຕອນນີ້ນັ້ນກໍຄືເທບພອນໄຊເຈົ້າຂອງແຊ້ມປີກາຍ ສະໜາມບ້ານທ່າດ່ານເມືອງໄຊພູທອງປີ 2016 ນັ້ນກໍຄືເທບພອນໄຊ ເທບພອນໄຊຕອນນີ້ໜີອອກມາໄດ້ແລ້ວ ລົງນ້ຳທີສອງ ສັງເກດໃຫ້ດີກໍແລ້ວກັນພີ່ນ້ອງເຮົາ ເປັນເຮືອດີເຮືອດັງຈາກບໍລິສັດນ້ຳດື່ມນ້ຳກ້ອນ ເທບພອນໄຊ ລາວທອງເດ ລາວທອງກໍບໍ່ທຳມະດາຄືກັນ ດີກີແຫ່ງຄວາມໄວຈາກພີ່ນ້ອງທາງຫົວຫາດ ໄລ່ຄຸກ ໄລ່ຈີ້ ໄລ່ບີ້ ໄລ່ແທງ ເອົາລະເວີຍ ເອົາລະວະ ປັດຈຸບັນນີ້ເບິ່ງອອກບອກໄດ້ກໍຄືເທບພອນໄຊ ໜີອອກມາ ໜີອອກມາ ເອົາບໍ່ຫ່າງ ເອົາບໍ່ໄກ ຍັງບໍ່ມີບັນຫາ ລາວທອງ ລາວທອງຕີເຂົ້າມາ ຕີເຂົ້າມາໃນຫົວຂອງ ຖ່າຍງານກັນ ຕີເຂົ້າມາ ເພິ່ນເຂົ້າມາ ໄດ້ຫົວ ໄດ້ຫົວຂອງຂຶ້ນມາ ຫິບຂຶ້ນມາ ແທງຍາວສາວເລິກ ເທບພອນໄຊ ໜີເອີຍ ໜີໄປ ໜີເອີຍ ໜີໄປ ລາວທອງຕີເຂົ້າມາ ຕີເຂົ້າມາ ຫ້າ ສີ່ ສາມ ສອງ ໜຶ່ງ ເຂົ້າໄປແລ້ວ. ເອົາ ລາວທອງກໍມາໄປ ເທບພອນໄຊກໍບໍ່ໃຫ້ ນີ້ລະພີ່ນ້ອງເນາະ ສຸດຍອດ ດີກີແຫ່ງຄວາມໄວຂອງລຸ່ມແມ່ນ້ຳຂອງແຫ່ງຍຸກສະໄໝ ເທບພອນໄຊ ເຈົ້າຂອງແຊ້ມປີກາຍ 2016 ພີ່ນ້ອງ ຢູ່ສະໜາມແຫ່ງນີ້ເນາະ ສ່ວນສະຖິຕິສະໜາມອື່ນ ບໍ່ໃຫ້ເວົ້າເຖິງເພິ່ນວ່າ ເຈົ້າ ເພາະວ່າດີກີ ເພາະວ່າແຖວມັນມາແລ້ວ ໂດຍ ເອົາ.